2003. ການສະໜັບສະໜູນຈາກທະນາຄານໂລກ ໂດຍຜ່ານກອງທຶນປົກປັກຮັກສາສິ່ງແວດລ້ອມ. ໂຄງການນີ້ໄດ້ສະໜັບສະໜູນໃຫ້ແກ່ຄະນະວິທະຍາສາດທຳມະຊາດ, ເຊິ່ງຜົນສຳເລັດນີ້ພວກເຮົາສາມາດເກັບກຳໄດ້ຄວາມຫຼາກຫຼາຍຂອງຊີວະນານາພັນ ເປັນຕົ້ນວ່າພືດ, ສັດ ແລະ ເຫັນໄດ້ພືດ, ສັດທີ່ເປັນລັກສະນະພິເສດຂອງເຂດພູຈອມວອຍ.